ລາຍການເພື່ອສັງຄົມຍຸຕິທຳ.ສະບາຍດີທ່ານຜູ້ຊົມທີ່ເຄົາລົບ, ຍິນດີຕ້ອນຮັບທ່ານເຂົ້າສູ່ລາຍການເພື່ອສັງຄົມຍຸຕິທຳ. ມາພົບກັບທາງລາຍການຂອງພວກເຮົາທຸກວັນອາທິດ ເວລາ 19 ໂມງ 30 ຫາເວລາ 20 ໂມງ ແລະ ທຸກວັນຈັນ ເວລາ 10 ໂມງ 30 ຫາເວລາ 11 ໂມງ ທາງໂທລະພາບປ້ອງກັນຄວາມສະຫງົບ ແລະ ໃນມື້ນີ້ຮັບໜ້າທີ່ດຳເນີນລາຍການໂດຍ ປາວີຄຳ ເພັດທະລາກຸນ. ມາພົບກັບທາງລາຍການຂອງພວກເຮົາໃນອາທິດນີ້, ທາງລາຍການຂອງພວກເຮົານັ້ນກໍໄດ້ຮວບຮວມຂ່າວການເຄື່ອນໄຫວຂອງຂະແໜງການຍຸຕິທຳແຕ່ສູນກາງລົງຮອດທ້ອງຖິ່ນທີ່ສຳຄັນ ແລະ ໜ້າສົນໃຈ ມານຳສະເໜີໃຫ້ທ່ານຜູ້ຊົມໄດ້ຕິດຕາມຮັບຊົມ. ເຊິ່ງເຮົາຈະມາເລີ່ມຕົ້ນກັນທີ່ຂ່າວ ກອງປະຊຸມສະຫຼຸບວຽກງານກວດກາຂອງກະຊວງຍຸຕິທຳປະຈຳປີ 2024 ແລະ ທິດທາງແຜນການປະຈຳປີ 2025. ໃນວັນທີ 7 ພຶດສະພາ 2025 ກະຊວງຍຸຕິທຳໄດ້ຈັດກອງປະຊຸມສະຫຼຸບຕີລາຄາການເຄື່ອນໄຫວວຽກງານຕິດຕາມກວດກາຂອງກະຊວງຍຸຕິທຳປະຈຳປີ 2024 ແລະ ທິດທາງແຜນການປີ 2025 ແລະ ຈັດຕັ້ງຜັນຂະຫຍາຍເນື້ອໃນຈິດໃຈຂອງກອງປະຊຸມວຽກງານກວດກາທົ່ວປະເທດປະຈຳປີ 2024 ຂຶ້ນ ໂດຍການເປັນປະທານຮ່ວມຂອງສະຫາຍ ໄພວີ ສີບົວລິພາ ກຳມະການສູນກາງພັກ, ເລຂາຄະນະບໍລິຫານງານພັກ, ລັດຖະມົນຕີກະຊວງຍຸຕິທຳ, ສະຫາຍ ປະລິນຍາເອກ ດາວບົວລະພາ ບາວົງເພັດ ກຳມະການປະຈຳພັກ, ຮອງປະທານຄະນະກວດກາສູນກາງພັກ ແລະ ອົງການກວດກາແຫ່ງລັດ, ຮອງຫົວໜ້າອົງການຕ້ານການສໍ້ລາດບັງຫຼວງຂັ້ນສູນກາງ, ມີສະຫາຍ ບຸນເມກ ບັນນະວົງ ຄະນະພັກ, ຮອງປະທານກວດກາ, ຫົວໜ້າກົມກວດກາ, ບັນດາສະຫາຍຄະນະບໍລິຫານງານພັກກະຊວງ, ຄະນະໜ່ວຍພັກຮາກຖານ, ຜູ້ເຮັດວຽກກວດກາຂອງແຕ່ລະໜ່ວຍພັກ, ຕາງໜ້າສາມອົງການຈັດຕັ້ງມະຫາຊົນ, ພະນັກງານລັດຖະກອນຂັ້ນຮອງຫົວໜ້າພະແນກຂຶ້ນໄປຂອງກະຊວງຍຸຕິທຳເຂົ້າຮ່ວມຢ່າງພ້ອມພຽງ. ຈຸດປະສົງຂອງກອງປະຊຸມໃນຄັ້ງນີ້ ເພື່ອໃຫ້ສະມາຊິກພັກ, ພະນັກງານລັດຖະກອນໄດ້ຮັບຮູ້ ແລະ ເຂົ້າໃຈເປັນເອກະພາບຕໍ່ວຽກງານກວດກາ ແລະ ຜູ້ເຂົ້າຮ່ວມກໍໄດ້ຮັບຟັງການເຜີຍແຜ່ເອກະສານກ່ຽວກັບວຽກງານກວດກາອີກຈຳນວນໜຶ່ງ. ໃນກອງປະຊຸມ ສະຫາຍ ບຸນເມກ ບັນນະວົງ ໄດ້ຂຶ້ນຜ່ານຮ່າງບົດສະຫຼຸບການເຄື່ອນໄຫວວຽກງານກວດກາປະຈຳປີ 2024 ແລະ ທິດທາງແຜນການປີ 2025 ໂດຍໄດ້ຍົກໃຫ້ເຫັນເຖິງຜົນສຳເລັດການຈັດຕັ້ງປະຕິບັດວຽກງານກວດກາ, ລວມທັງດ້ານດີ, ດ້ານອ່ອນ, ຂໍ້ຄົງຄ້າງຕ່າງໆ, ຊຶ່ງໃນໄລຍະຜ່ານມາແມ່ນໄດ້ວາງຄາດໝາຍກວດກາປົກກະຕິຈຳນວນ 11 ເປົ້າໝາຍ ຄື ຫ້ອງການ, ບັນດາກົມ, ສູນແກ້ໄຂຂໍ້ຂັດແຍ່ງທາງດ້ານເສດຖະກິດ ແລະ ສະຖາບັນຍຸຕິທຳແຫ່ງຊາດ. ພາຍຫຼັງກວດກາສຳເລັດແລ້ວ ແມ່ນບໍ່ພົບເຫັນຜົນເສຍຫາຍ ແລະ ໄດ້ແຈ້ງຜົນການກວດກາໃຫ້ບັນດາພາກສ່ວນດັ່ງກ່າວໄດ້ຮັບຊາບ, ພ້ອມທັງໄດ້ລາຍງານຂັ້ນເທິງຕາມລະບຽບການ. ນອກຈາກນັ້ນ, ຍັງໄດ້ຄົ້ນຄວ້າສ້າງ, ປັບປຸງ ແລະ ເຜີຍແຜ່ນິຕິກຳວຽກງານຕິດຕາມກວດກາພັກລັດ, ວຽກງານປັບປຸງກົງຈັກການຈັດຕັ້ງ ແລະ ບຳລຸງກໍ່ສ້າງພະນັກງານກວດກາໄປພ້ອມກັນ. ສຳລັບວຽກງານຄົ້ນຄວ້າຄຳຮ້ອງ ແລະ ຄຳສະເໜີໃນປີ 2024 ນີ້ ໄດ້ຮັບຄຳຮ້ອງລວມທັງໝົດ 54 ເລື່ອງ, ໃນນັ້ນຄຳຮ້ອງສາມາດແກ້ໄຂມີ 35 ເລື່ອງ ແລະ ຄຳຮ້ອງທີ່ຍັງຄ້າງມີຢູ່ 19 ເລື່ອງ ແລະ ຜູ້ເຂົ້າຮ່ວມໄດ້ມີການປະກອບຄຳເຫັນຕໍ່ຮ່າງບົດສະຫຼຸບຢ່າງກົງໄປກົງມາ ເພື່ອໃຫ້ຖືກຕ້ອງສອດຄ່ອງກັບສະພາບຄວາມເປັນຈິງ. ນອກຈາກນີ້ ກໍໄດ້ຮັບຟັງການເຜີຍແຜ່ເອກະສານສຳຄັນຈຳນວນໜຶ່ງກ່ຽວກັບວຽກງານກວດກາ ໂດຍສະຫາຍ ສຸວັນນະພາ ສຸກວິໄລ ຮອງຫົວໜ້າກົມກວດກາ ຂຶ້ນນຳສະເໜີ. ໃນຕອນທ້າຍຂອງກອງປະຊຸມ, ສະຫາຍ ໄພວີ ສີບົວລິພາ ກຳມະການສູນກາງພັກ, ເລຂາຄະນະບໍລິຫານງານພັກ, ລັດຖະມົນຕີກະຊວງຍຸຕິທຳ ໄດ້ມີຄຳເຫັນເນັ້ນໜັກໃຫ້ຄະນະກວດກາ ຫຼື ຜູ້ເຮັດວຽກກວດກາຢູ່ແຕ່ລະໜ່ວຍພັກ ຕ້ອງເພີ່ມທະວີຄວາມເອົາໃຈໃສ່ຕໍ່ຄວາມຮັບຜິດຊອບໃນໜ້າທີ່ການເມືອງຂອງຕົນ, ປັບປຸງກົນໄກການປະສານງານພາຍໃນໃຫ້ເປັນລະບົບປົກກະຕິສອດຄ່ອງກັບວຽກງານຕົວຈິງ. ພະນັກງານທີ່ຮັບຜິດຊອບວຽກງານກວດກາຕ້ອງມີຄວາມຮັບຜິດຊອບສູງ, ກວດກາຕົນເອງເປັນປົກກະຕິ, ພ້ອມທັງເປັນແບບຢ່າງໃນການປະຕິບັດກົດໝາຍ ແລະ ລະບຽບການຢ່າງເຂັ້ມງວດ, ຍຶດຖືຈັນຍາບັນຂອງພະນັກງານລັດຖະກອນ ແລະ ຄະນະກວດກາ. ຕ້ອງສ້າງພະນັກງານກວດກາໃຫ້ມີຄວາມຮູ້ຄວາມສາມາດ, ກຳໄດ້ນິຕິກຳຕ່າງໆທີ່ຕິດພັນໃນວຽກງານກວດກາຢ່າງແທ້ຈິງ, ພ້ອມທັງໃຫ້ເອົາໃຈໃສ່ຕິດຕາມສະພາບການເຄື່ອນໄຫວຂອງພະນັກງານລັດຖະກອນພາຍໃນກະຊວງຍຸຕິທຳໃຫ້ເປັນປົກກະຕິ ແລະ ຕໍ່ເນື່ອງອີກດ້ວຍ. ເຮົາຈະໄປຕໍ່ກັນທີ່ຂ່າວ ສະຫະພັນແມ່ຍິງກະຊວງຍຸຕິທຳໄຂກອງປະຊຸມໃຫຍ່ຄັ້ງທີ 11 ຂອງຕົນ. ໃນຕອນເຊົ້າຂອງວັນທີ 13 ພຶດສະພາ 2025 ຢູ່ທີ່ຫ້ອງປະຊຸມຊັ້ນ 5 ຂອງກະຊວງຍຸຕິທຳ, ສະຫະພັນແມ່ຍິງກະຊວງຍຸຕິທຳໄຂກອງປະຊຸມໃຫຍ່ຄັ້ງທີ 11 ຂອງຕົນ, ໂດຍການເປັນປະທານຂອງສະຫາຍນາງ ດວງມະນີ ລາວມາວ ປະທານສະຫະພັນແມ່ຍິງກະຊວງຍຸຕິທຳ, ເປັນກຽດເຂົ້າຮ່ວມມີສະຫາຍ ໄພວີ ສີບົວລິພາ ກຳມະການສູນກາງພັກ, ເລຂາຄະນະບໍລິຫານງານພັກກະຊວງ, ລັດຖະມົນຕີກະຊວງຍຸຕິທຳ ແລະ ສະຫາຍນາງ ຈັນໂສດາ ພອນທິບ ຮອງປະທານສູນກາງສະຫະພັນແມ່ຍິງລາວ, ມີຄະນະບໍລິຫານງານສະຫະພັນແມ່ຍິງກະຊວງຍຸຕິທຳ, ສະມາຊິກແມ່ຍິງຈາກຫ້ອງການ, ບັນດາກົມ, ສູນແກ້ໄຂຂໍ້ຂັດແຍ່ງທາງດ້ານເສດຖະກິດ, ສະຖາບັນຍຸຕິທຳແຫ່ງຊາດ ແລະ ແຂກຖືກເຊີນເຂົ້າຮ່ວມຢ່າງພ້ອມພຽງ. ກອງປະຊຸມໃນຄັ້ງນີ້ໄດ້ສະຫຼຸບຕີລາຄາຄືນກ່ຽວກັບຜົນຂອງການຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຄັ້ງທີ 10 ຂອງສະຫະພັນແມ່ຍິງກະຊວງຍຸຕິທຳ ໃນໄລຍະ 5 ປີຜ່ານມາ. ຜູ້ເຂົ້າຮ່ວມກອງປະຊຸມກໍໄດ້ຮັບຟັງການຜ່ານບົດລາຍງານການເມືອງ, ແຜນພັດທະນາວຽກງານຂອງສະຫະພັນແມ່ຍິງ ແລະ ບົດສຳຫຼວດການນຳພາລວມຂອງຄະນະສະຫະພັນແມ່ຍິງກະຊວງຍຸຕິທຳ. ຊຶ່ງກອງປະຊຸມກໍໄດ້ພ້ອມກັນຕີລາຄາສູງຕໍ່ຄວາມເປັນເຈົ້າການໃນການປະຕິບັດພາລະບົດບາດ, ໜ້າທີ່ຂອງສະຫະພັນແມ່ຍິງກະຊວງຍຸຕິທຳ ໄດ້ຮັບຜົນສຳເລັດຫຼາຍດ້ານ. ຫຼັງຈາກນັ້ນ, ຜູ້ເຂົ້າຮ່ວມກອງປະຊຸມຍັງໄດ້ປ່ອນບັດເລືອກຕັ້ງເອົາຄະນະສະຫະພັນແມ່ຍິງກະຊວງຍຸຕິທຳຊຸດໃໝ່, ຊຶ່ງມີຜູ້ລົງສະໝັກເລືອກຕັ້ງ 15 ສະຫາຍ ແລະ ເລືອກເອົາ 13 ສະຫາຍ. ກອງປະຊຸມຄັ້ງປະຖົມມະລຶກໄດ້ເຫັນດີເປັນເອກະສັນເລືອກເອົາສະຫາຍນາງ ເກມອຸລາ ໄຊຍະວົງ ເປັນປະທານ, ສະຫາຍນາງ ເພັດສະໄໝ ໄຊມຸງຄຸນ ເປັນຮອງປະທານ, ສະຫາຍນາງ ລົດຈະນາ ເຂັມທອງ ເປັນຮອງປະທານ, ພ້ອມທັງເປັນປະທານກວດກາ ແລະ ອີກ 10 ສະຫາຍເປັນຄະນະສະຫະພັນແມ່ຍິງກະຊວງຍຸຕິທຳ. ແລະ ພ້ອມກັນນີ້ໃນກອງປະຊຸມກໍໄດ້ເລືອກເອົາຜູ້ແທນສົມບູນສາມສະຫາຍ, ສຳຮອງໜຶ່ງສະຫາຍ ເຂົ້າຮ່ວມກອງປະຊຸມໃຫຍ່ຜູ້ແທນແມ່ຍິງລາວທົ່ວປະເທດຄັ້ງທີ 9 ອີກດ້ວຍ. ໃນຕອນທ້າຍຂອງກອງປະຊຸມ, ຜູ້ເຂົ້າຮ່ວມຍັງໄດ້ຮັບຟັງການໂອ້ລົມຂອງສະຫາຍ ໄພວີ ສີບົວລິພາ ກຳມະການສູນກາງພັກ, ເລຂາຄະນະບໍລິຫານງານພັກກະຊວງ, ລັດຖະມົນຕີກະຊວງຍຸຕິທຳ. ກ່ອນອື່ນ, ສະຫາຍກໍໄດ້ຍ້ອງຍໍຊົມເຊີຍຕໍ່ການຊີ້ນຳນຳພາຂອງຄະນະສະຫະພັນແມ່ຍິງກະຊວງຍຸຕິທຳຊຸດເກົ່າ ທີ່ໄດ້ເອົາໃຈໃສ່ນຳພາຊີ້ນຳເຄື່ອນໄຫວປະຕິບັດພາລະບົດບາດ, ຂອບເຂດສິດ ແລະ ໜ້າທີ່ຂອງຕົນ ທີ່ການຈັດຕັ້ງມອບໝາຍໃຫ້ ແລະ ສະແດງຄວາມເຊື່ອໝັ້ນວ່າ ຄະນະສະຫະພັນແມ່ຍິງກະຊວງຍຸຕິທຳຊຸດໃໝ່ ຈະສືບຕໍ່ນຳພາຊີ້ນຳການຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຄັ້ງທີ 11 ຂອງຕົນ ແລະ ຍາດໄດ້ຜົນສຳເລັດອັນໃໝ່ທີ່ໃຫຍ່ຫຼວງກວ່າເກົ່າ. ເຮົາຈະໄປເບິ່ງທີ່ພິທີມອບຮັບປຶ້ມ. ໃນອາທິດທີ່ຜ່ານມານີ້ ທີ່ກະຊວງຍຸຕິທຳ ໄດ້ມີພິທີມອບຮັບປຶ້ມລະຫວ່າງກົມຄຸ້ມຄອງ ແລະ ສົ່ງເສີມວຽກງານຍຸຕິທຳ ແລະ ອົງການໄຈກາ, ເຊິ່ງຕາງໜ້າຮັບໂດຍທ່ານ ນະລົງລິດ ນໍລະສິງ ແລະ ຝ່າຍອົງການໄຈກາຕາງໜ້າມອບໂດຍທ່ານ ອາກິທາກະ ອາຊຳໂບ ຊ່ຽວຊານໂຄງການ ພ້ອມດ້ວຍຄະນະ. ປຶ້ມທີ່ນຳມາມອບໃນຄັ້ງນີ້ມີຈຳນວນ 400 ຫົວ, ໃນນັ້ນມີປຶ້ມການສຶກສາສາດແຫ່ງກົດໝາຍຂັ້ນພື້ນຖານ, ທັກສະຕີຄວາມໝາຍກົດໝາຍ, ປຶ້ມບົດອະທິບາຍ ແລະ ປະມວນກົດໝາຍແພ່ງ ເພື່ອປະກອບສ່ວນເຂົ້າໃນການສຶກສາຄົ້ນຄວ້າ, ພ້ອມທັງເປັນການຊຸກຍູ້ວຽກງານສົ່ງເສີມການອ່ານໃຫ້ແກ່ພະນັກງານ ໃຫ້ມີຄວາມເຕີບໃຫຍ່ຂະຫຍາຍຕົວ. ສຳລັບປຶ້ມການສຶກສາສາດແຫ່ງກົດໝາຍຂັ້ນພື້ນຖານ, ທັກສະຕີຄວາມໝາຍກົດໝາຍ, ເຊິ່ງຂຽນໂດຍທ່ານ ອາກິທາກະ ອາຊຳໂບ ຊ່ຽວຊານຂອງໂຄງການກົດໝາຍໄຈກາ. ປຶ້ມຫົວນີ້ໄດ້ອະທິບາຍໃຫ້ເຫັນທັກສະອັນເປັນພື້ນຖານຂອງກົດໝາຍທັງໝົດໃນຮູບແບບທີ່ເຂົ້າໃຈງ່າຍ, ເພື່ອໃຫ້ຫຼາຍທ່ານຜູ້ທີ່ບໍ່ເຄີຍສຶກສາກົດໝາຍມາກ່ອນ ກໍສາມາດເຂົ້າໃຈເນື້ອໃນສຳຄັນໄດ້ ແລະ ຕີຄວາມກົດໝາຍໄດ້ໂດຍບໍ່ຈຳເປັນເຂົ້າຮ່ວມການບັນລະຍາຍ. ຫຼັງຈາກນັ້ນ ທ່ານ ນະລົງລິດ ນໍລະສິງ ຕາງໜ້າໃຫ້ກະຊວງຍຸຕິທຳ ກໍໄດ້ກ່າວຄຳຂອບໃຈຕໍ່ອົງການໄຈກາ ທີ່ໄດ້ໃຫ້ການຊ່ວຍເຫຼືອໃນຄັ້ງນີ້ ແລະ ຫວັງຢ່າງຍິ່ງວ່າໃນໂອກາດໜ້າຄົງຈະໄດ້ຮັບການຊ່ວຍເຫຼືອຕື່ມອີກ. ທ່ານຜູ້ຊົມ, ຈາກຂ່າວສູນກາງ ເຮົາຈະໄປຕໍ່ກັນທີ່ຂ່າວທ້ອງຖິ່ນ. ເມືອງໄຊທານີຈັດພິທີປິດຊຸດຝຶກອົບຮົມກົດໝາຍໄລຍະສັ້ນ 45 ວັນ. ໃນຕອນເຊົ້າຂອງວັນທີ 8 ພຶດສະພາ 2025 ຢູ່ທີ່ສະໂມສອນພະແນກຍຸຕິທຳນະຄອນຫຼວງວຽງຈັນ, ຫ້ອງການຍຸຕິທຳເມືອງໄຊທານີ ໄດ້ຈັດພິທີປິດຊຸດຝຶກອົບຮົມກົດໝາຍໄລຍະສັ້ນ 45 ວັນ ຊຸດທີ 4 ປີ 2025 ຂຶ້ນ ໂດຍການເປັນປະທານຮ່ວມຂອງທ່ານ ວຽງຄຳ ສີຫາໂຄດ ກຳມະການພັກນະຄອນຫຼວງວຽງຈັນ, ເຈົ້າເມືອງໄຊທານີ ແລະ ທ່ານປະລິນຍາເອກ ພູທອນ ແກ້ວດວງມະນີ ກຳມະການພັກນະຄອນຫຼວງວຽງຈັນ, ຫົວໜ້າພະແນກຍຸຕິທຳນະຄອນຫຼວງວຽງຈັນ. ເຂົ້າຮ່ວມມີຫົວໜ້າ, ຮອງຫົວໜ້າຫ້ອງການຍຸຕິທຳເມືອງໄຊທານີ, ແຂກຖືກເຊີນ, ຕະຫຼອດຮອດຄູອາຈານ ແລະ ນັກຝຶກອົບຮົມເຂົ້າຮ່ວມຢ່າງພ້ອມພຽງ. ໃນພິທີ ທ່ານນາງ ຄຳໄພ ໄຊຍະວົງ ຫົວໜ້າຫ້ອງການຍຸຕິທຳເມືອງໄຊທານີ ໄດ້ຂຶ້ນພາດບົດສະຫຼຸບຜົນສຳເລັດການຈັດຕັ້ງປະຕິບັດຊຸດຝຶກອົບຮົມກົດໝາຍຊຸດທີ 4. ການເປີດຊຸດຝຶກອົບຮົມກົດໝາຍໄລຍະສັ້ນ ແມ່ນເປັນການຈັດຕັ້ງປະຕິບັດຜັນຂະຫຍາຍເນື້ອໃນຈິດໃຈຂອງຄຳສັ່ງເລກທີ 46/ນຍ ກ່ຽວກັບການເພີ່ມທະວີວຽກງານຍຸຕິທຳຮາກຖານ ໃຫ້ເຂົ້າສູ່ລວງເລິກເທື່ອລະກ້າວ, ແນໃສ່ສ້າງສະຕິເຄົາລົບ ແລະ ປະຕິບັດກົດໝາຍໃຫ້ແກ່ພະນັກງານຮາກຖານບ້ານ, ສາມາດເປັນເຈົ້າການສະກັດກັ້ນ ແລະ ແກ້ໄຂຂໍ້ຂັດແຍ່ງ, ບັນຫາຕ່າງໆທີ່ເກີດຂຶ້ນຢູ່ພາຍໃນບ້ານ ໃຫ້ຖືກຕ້ອງ ແລະ ສອດຄ່ອງກັບກົດໝາຍ. ຈຳເປັນຕ້ອງໄດ້ສ້າງບຸກຄະລາກອນກົດໝາຍຂັ້ນພື້ນຖານໃນຫຼັກສູດຝຶກອົບຮົມ 45 ວັນ ໃຫ້ບັນດານາຍບ້ານ, ຮອງນາຍບ້ານ, ອົງການຈັດຕັ້ງຕ່າງໆຂອງບ້ານ ແລະ ບັນດາພະນັກງານອ້ອມຂ້າງເມືອງໄຊທານີ. ຊຸດຝຶກອົບຮົມໃນຄັ້ງນີ້ ມີນັກຝຶກອົບຮົມເຂົ້າຮ່ວມທັງໝົດຈຳນວນ 46 ທ່ານ, ຍິງ 11 ທ່ານ, ທີ່ມາຈາກ 29 ບ້ານທົ່ວເມືອງໄຊທານີ, ມີ 38 ວິຊາຮຽນ, ມີຄູອາຈານທີ່ມາຂຶ້ນບັນຍາຍ ແລະ ສິດສອນ ລວມທັງໝົດ 29 ທ່ານ, ຍິງຫົກທ່ານ. ຈາກນັ້ນໃນພິທີກໍໄດ້ມີການມອບໃບຢັ້ງຢືນໃຫ້ນັກຝຶກອົບຮົມທີ່ສຳເລັດການຝຶກອົບຮົມກົດໝາຍໄລຍະສັ້ນ 45 ວັນ ຈຳນວນ 46 ທ່ານ, ຍິງ 11 ທ່ານ, ໃຫ້ກຽດມອບໂດຍທ່ານ ວຽງຄຳ ສີຫາໂຄດ ກຳມະການພັກນະຄອນຫຼວງວຽງຈັນ, ເຈົ້າເມືອງໄຊທານີ. ພ້ອມນັ້ນກໍໄດ້ມີການມອບໃບຍ້ອງຍໍໃຫ້ແກ່ຄູອາຈານ ແລະ ຄະນະຮັບຜິດຊອບ ທີ່ໄດ້ປະກອບສ່ວນເຂົ້າໃນວຽກງານສ້າງບຸກຄະລາກອນກົດໝາຍ 45 ວັນໃນຊຸດນີ້ ຈຳນວນ 37 ທ່ານ, ຍິງ 13 ທ່ານ, ໃຫ້ກຽດມອບໂດຍທ່ານປະລິນຍາເອກ ພູທອນ ແກ້ວດວງມະນີ ຫົວໜ້າພະແນກຍຸຕິທຳນະຄອນຫຼວງວຽງຈັນ. ໃນຕອນທ້າຍຂອງພິທີ, ຄະນະປະທານໄດ້ຜັດປ່ຽນກັນມີຄຳເຫັນ, ເຊິ່ງກ່ອນອື່ນກໍໄດ້ສະແດງຄວາມຍ້ອງຍໍຊົມເຊີຍຕໍ່ຄະນະຮັບຜິດຊອບ, ຄູອາຈານ ແລະ ນັກຝຶກອົບຮົມ ທີ່ໄດ້ເອົາໃຈໃສ່ໃນການສິດສອນ ແລະ ຄົ້ນຄວ້າຮ່ຳຮຽນຈົນສຳເລັດ. ນອກນັ້ນ, ທ່ານຍັງໄດ້ເນັ້ນໜັກໃຫ້ຜູ້ສຳເລັດຊຸດຝຶກອົບຮົມຄັ້ງນີ້ ຈົ່ງນຳເອົາຄວາມຮູ້ຄວາມສາມາດທີ່ໄດ້ຮຽນມາໄປຜັນຂະຫຍາຍເຂົ້າໃນໜ້າທີ່ວຽກງານຂອງບ້ານ ໃນຂອບເຂດຄວາມຮັບຜິດຊອບຂອງຕົນໃຫ້ເກີດຜົນປະໂຫຍດສູງສຸດ. ທີ່ຜ່ານໄປນັ້ນກໍແມ່ນຂ່າວການເຄື່ອນໄຫວຂອງຂະແໜງການຍຸຕິທຳແຕ່ສູນກາງລົງຮອດທ້ອງຖິ່ນປະຈຳອາທິດນີ້. ສ່ວນໄລຍະໜ້າຈະໃຫ້ທ່ານຜູ້ຊົມໄດ້ຮັບຊົມລະຄອນສັ້ນທີ່ມີເນື້ອໃນກ່ຽວກັບກົດໝາຍ, ເຊິ່ງຈະເປັນລະຄອນເລື່ອງໃດນັ້ນ ຕ້ອງຕິດຕາມຮັບຊົມໃນໄລຍະໜ້າ. ແຕ່ຕອນນີ້ໃຫ້ທ່ານໄດ້ຮັບຊົມສິ່ງທີ່ໜ້າສົນໃຈຈາກທາງລາຍການຂອງພວກເຮົາກ່ອນ. ນຳພາທ່ານຜູ້ຊົມເຂົ້າສູ່ໄລຍະທີສອງຂອງທາງລາຍການ. ເຂົ້າມາສູ່ໄລຍະນີ້ກໍຈະໃຫ້ທ່ານຜູ້ຊົມໄດ້ຮັບຊົມລະຄອນສັ້ນທີ່ມີຊື່ເລື່ອງວ່າ ຕົວເລກຊວນຊື້, ເຊິ່ງວ່າລະຄອນເລື່ອງດັ່ງກ່າວຈະເປັນຄືແນວໃດ, ຂໍເຊີນບັນດາທ່ານຕິດຕາມຮັບຊົມ. ຈອກໜຶ່ງແດ່ເດີ ເອົາລົດຊາດຄືເກົ່າ. ດຽວຕູ້ນ້ອຍຈັດໃຫ້. ຂອບໃຈ. ຕູ້ນ້ອຍຄືເກົ່າເດີ. ໄດ້ ໄດ້ ໄດ້. ໂອ້ຍ ຊຸມເຈົ້ານີ້ມັນພົບກັນ ປານມານັດກັນມາເລີຍເນາະ ຊຸມເຈົ້ານີ້. ແມ່ນ ນັດກັນມາ. ກິນໄດ້ດົນແສງ ສິນຄ້າລາຄາກໍແພງນະ ການດຳລົງຊີວິດບໍ່ລອດໄດ້ນີ້ ອັນໃດກໍແພງໝົດທຸກຢ່າງເນາະ. ໂອ້ ມັນກໍແພງໝົດຫັ້ນແຫຼະ ເພາະວ່າສິນຄ້າບ້ານເຮົານີ້ມັນນຳມາຈາກຕ່າງປະເທດເດ້ອ້າຍ ເພາະວ່າທຸກສິ່ງທຸກຢ່າງມັນກໍແພງ ມັນກໍເຮັດໃຫ້ສາເຫດໜຶ່ງເຮັດໃຫ້ເປັນເງິນເຟີ້ ບາງຄົນກໍບໍ່ໃຊ້ເງິນເປັນກະແຈກກະຈາຍ ກໍເປັນສາເຫດໜຶ່ງທີ່ເຮັດໃຫ້ ໂອ້ຍ ຕູ້ນ້ອຍຈົນໄດ້ລົງມາຈາກລົດເນາະ ຊື້ນ້ຳແດງກັບຂະໜົມຫວານແດ່ຕູ້ເອີຍ. ດຽວຖ້າມື້ໜຶ່ງ ມີຫຼາຍສາເຫດຫັ້ນແຫຼະ ທີ່ເຮັດໃຫ້ເງິນເຟີ້ ເຮັດໃຫ້ສິນຄ້າລາຄາມັນຖີບຕົວຂຶ້ນສູງ. ອັນໜຶ່ງກໍແມ່ນສະຕິເຄົາລົບກົດໝາຍຂອງພົນລະເມືອງເຮົານີ້ແຫຼະ. ແມ່ນ ຕໍ່ມາກໍລະບຽບການ ເນາະ ເນາະ ແມ່ນນັ້ນໃດເນາະ ຍັງບໍ່ທັນເຂັ້ມບໍ່ທັນງວດຫັ້ນແຫຼະ. ສະນັ້ນມັນກໍພາໃຫ້ເກີດສະພາບເປັນອັນນີ້ ແຕ່ແນວໃດກໍຕາມ ພາກລັດເພິ່ນກໍພະຍາຍາມຄຸ້ມຄອງຫັ້ນແຫຼະເນາະ. ແມ່ນ ອັນນີ້ມັນໜ້າທີ່ຂອງທຸກຄົນຫັ້ນແຫຼະ ຕ້ອງມີຄວາມຮັບຜິດຊອບ. ຈັ່ງໃດເນາະ ເງິນນີ້ມາຫາຍາກເນາະ ອັນໃດກໍແພງໄປໝົດນີ້ນະ. ເງິນບາດເງິນໂດລານີ້ກໍຂຶ້ນເບິດ ເງິນຍາກແທ້ໆ. ບໍ່ແພງດອກ ບໍ່ພັກຈັກມື້ເນາະ ອາຈານເນາະ ຄືວ່າດຸແທ້ເຈົ້ານີ້. ມັນຊິພັກໄດ້ຈັ່ງໃດເນາະລຸງເອີຍ ສົ່ງລູກຮຽນກໍພໍປານນັ້ນເນາະ. ໂອ້ ພັກບໍ່ໄດ້ແລ້ວ ເປັນຈັ່ງຊີ້ນີ້ນະ. ລູກຫຼາຍເນາະ. ໄປກໍເດີ ຂອບໃຈເດີ. ເອົາ ໂຊກດີເດີ. ຂອບໃຈຫຼາຍໆ. ສາທຸເດີ ມື້ນີ້ເປັນມື້ດີເດີ ເປີດຮ້ານຮັບຊັບແຕ່ເຊົ້າເນາະ. ຂໍໃຫ້ເຮັງໆເດີ ເຈົ້າຖິ່ນເຈົ້າຖານຮັບຮູ້ ແລ້ວກໍຂໍໃຫ້ມາຮັບເອົາເຄື່ອງຂອງບູຊາດ້ວຍເທີ້ນ. ຂໍພອນໃຫ້ລູກຫຼານຊື້ໄດ້ຂາຍໝານ ເຮັງໆເດີ ສາທຸ ພຽງ ໝານໆເດີ ບາດນີ້ເນາະ. ແມ່ຄ້າ ແມ່ຄ້າ ເບິ່ງເສື້ອແດ່. ປາຕິໂທ ວ່າແຕ່ຂໍກໍມາປຸບໂລດເນາະ ຄືມາສັກສິດແທ້ໆເນາະ. ແມ່ຄ້າ ເບິ່ງເສື້ອຜືນສີບົວນີ້ແດ່ ເອົາລົງມາໃຫ້ເຮົາເບິ່ງ. ໂອ້ຍ ນ້ອງສາວນີ້ຕາເຖິງເນາະ. ເອີ ເອົາລົງມາ. ເຄື່ອງນີ້ມາໃໝ່ນີ້ ນີ້ງາມໆເລີຍນະ. ເວລານ້ອງໃສ່ແລ້ວມັນຜິວຂາວໃສເລີຍນະ ນ້ອງຜຸດຜ່ອງເລີຍນີ້ນະ. ເອີ ວ່ານີ້ນະ ເຫັນບໍ່? ແພງາມເດ້ ເຂົ້າກັບນ້ອງດີນີ້ນະ. ເອີ ວ່ານະ. ເທົ່າໃດນີ້ແມ່ຄ້າ? ໂອ້ ລາຄາຕາມປ້າຍນີ້ເດ້ ເຫັນບໍ່? 490 ບາດເນາະ. 490. ເຈົ້າຄືບໍ່ຕິດ ງານດີເດ້ ງານດີເດ້. ເຈົ້າຄືບໍ່ຕິດລາຄາເປັນເງິນກີບເອື້ອຍ? ມັນຍາກ ຍັງຊິມາຄິດໄລ່ອີກ. ອີກຢ່າງຢູ່ລາວເຮົາຕ້ອງໃຊ້ເງິນກີບໄດ໋ເອື້ອຍ. ໂອ້ຍ ເງິນອັນໃດກໍໃຊ້ໄດ້ຄືກັນຫັ້ນແຫຼະ. ເງິນບາດຫັ້ນ ບ້ານໃກ້ເຮືອນຄຽງເຮົາແຮ່ງໃຊ້ງ່າຍ. ນັ້ນແຫຼະ ພວກເອື້ອຍຈຶ່ງເອີ້ນເປັນລາຄາເງິນບາດນະເນາະ. ມັນເປັນຕົວເລກນ້ອຍເນາະ ເງິນກີບຫັ້ນ ລູກຄ້າມາຊື້ແຕ່ລະເທື່ອຫັ້ນນະ ເຂົາເຈົ້າກໍຈົ່ມໄດ໋ ວ່າຄືແພງແທ້ ອີ່ຫຍັງຫັ້ນນະ. ພວກເອື້ອຍກໍເລີຍວ່າ ເອີ ລາຄາເປັນເງິນບາດນີ້ແຫຼະ ມັນກໍເປັນຈຳນວນຕົວເລກທີ່ນ້ອຍເນາະ. ປົກກະຕິກໍຕິດເປັນເງິນ ເພິ່ນເອີ້ນວ່າເປັນຕົວເລກຊວນຊື້ນ້ອງເອີຍ. ແມ່ນໆ ນ້ອງ ເອື້ອຍກໍຄືກັນ ແລະ ອີກຢ່າງກໍບໍ່ມີແຕ່ພວກເອື້ອຍດອກທີ່ເອີ້ນເປັນເງິນບາດນະ. ຍັງມີພໍ່ຄ້າຊາວຂາຍທີ່ຂາຍອອນລາຍທາງເຟສບຸກຫັ້ນນະ ເຂົາກໍເອີ້ນເປັນເງິນບາດຄືກັນ. ອີງຕາມສະພາບເສດຖະກິດນ້ອງເອີຍ. ຄັນເຮົາຊິເປັນຄົນດີ ເປັນຄົນຈິງຈັງນຳລະບຽບກົດໝາຍບ້ານເມືອງຫຼາຍຫັ້ນນະ ເຮົາກໍຊິເອົາຕົວບໍ່ລອດ. ເອື້ອຍ ເພາະວ່າມັນຢາກຄັບແດ່ນະ. ໂອ້ຍ ມັນບໍ່ຄັບນະນ້ອງ ພໍດີງາມ ເອື້ອຍວ່ານີ້ນະ. ເຫັນບໍ່ ເວລານ້ອງໃສ່ນະ ພໍດີງາມອີ່ຫຼີເດ້ ພໍດີໂຕເລີຍ. ມັນພໍດີໂຕແທ້ໆ ງາມ. ມັນຄັບເອື້ອຍ ແຂນຄັບ ໂຕກໍຄັບ. ໂອ້ຍ ມັນບໍ່ຄັບ ພໍດີແລ້ວ ພໍດີງາມ ເອື້ອຍວ່ານີ້ ເຫັນບໍ່ ເວລາໃສ່ນີ້ຕາຍ ຄືອີ່ຫຼີເດ້ ງາມ ພໍດີເລີຍ ເຂົ້າຫຸ່ນເຂົ້າຫອຍ. ຢ່າແຫຼະ ມັນຄັບເອື້ອຍ ເອົາໄວ້ມື້ໜ້າເຮົາຊິມາເບິ່ງນຳໃໝ່ເນາະ. ນ້ອງກໍໃຫ້ເອື້ອຍແຕ່ເຊົ້າ. ມາເບິ່ງຢູ່ຮ້ານເອື້ອຍກໍໄດ້ເດີ ຢູ່ຮ້ານເອື້ອຍກໍມີແຕ່ຜືນງາມໆ ຫາກໍເຂົ້າມາໃໝ່ນີ້ນະ. ນ້ອງ ໂອ້ຍ ຢ່າຊິວ່າຈັ່ງຊັ້ນ ນ້ອງເລືອກເບິ່ງໂຕໃໝ່ກໍໄດ້ໄປ ເອື້ອຍຊິຫຼຸດລາຄາພິເສດໃຫ້ໄປ. ບໍ່ມີໂຕມັກປານໃດນະ ມັກໂຕນີ້ ແຕ່ວ່າມັນລົງບໍ່ໄດ້. ອີ່ຕົນເອື້ອຍແດ່ ເລືອກເບິ່ງ ເອື້ອຍຊິຫຼຸດລາຄາໃຫ້ເປັນພິເສດ. ຊ່ອຍເອື້ອຍແດ່ ຊ່ອຍເອື້ອຍແດ່. ເອົາຈັ່ງຊີ້ ດຽວເຮົາຊິເອົາເງິນມາໃຫ້ເຈົ້າ 10 ພັນຊະເນາະ ໃຫ້ເຈົ້າມາ. ນ້ອງໄປ ອີ່ຕົນເອື້ອຍແດ່ແໝ ເປີດຮ້ານຄ້າຂາຍນະ. ເອີ ມາໝານເອື້ອຍແຕ່ເຊົ້ານະ ຖ້າບໍ່ເອົາເອື້ອຍ ຜູ້ໃດເຂົ້າມາມັນກໍຊິໝານ. ເອື້ອຍ ເຄື່ອງນະ ນ້ອງນຸ່ງບໍ່ໄດ້ ມັນຄັບ. ມັນກໍມີຫຼາຍແບບທີ່ໃຫ້ນ້ອງເລືອກຢູ່ ເຄື່ອງເຂົ້າມາໃໝ່ບັກຫຼາຍ ຊ່ອຍເອື້ອຍແດ່ນະ ຊ່ອຍເອື້ອຍໄດ້ໄໝ ນ້ອງກໍໄດ້. ເອົ້າ ເອື້ອຍ ເຄື່ອງນະ ເອົາໄປມັນນຸ່ງບໍ່ໄດ້ນະ. ອ້າວ ເອື້ອຍ ເຮົາຊິເອົາໄປເຮັດຫຍັງ? ເຈົ້າຄືເວົ້າຄຳດຽວແນວນີ້? ເລືອກເບິ່ງຜືນອື່ນກໍໄດ້ ໂຕກໍຊັບພອດກັບເອື້ອຍແຫຼະແມ່. ເຮົາມັກຜືນນີ້ລະ ເຮົານຸ່ງບໍ່ໄດ້ ເຮົາບໍ່ເອົາຜືນນີ້ ເອົາໄວ້ມື້ໜ້າ ດຽວເຮົາເອົາເງິນໝານໃຫ້. ບໍ່ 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 ຊ່ອຍເອື້ອຍແດ່ ເຮັດຈັ່ງຊີ້ບໍ່ດີ ເຮັດຈັ່ງຊີ້ບໍ່ດີເນາະ ແຮງໝານເອື້ອຍແຕ່ເຊົ້າ ລອງກໍລອງແລ້ວເນາະ ຊ່ອຍເອື້ອຍຊະ ເລືອກຜືນໃໝ່ກໍໄດ້. ເຮົາໃສ່ບໍ່ໄດ້ ເຮົາຊິເອົາໄປເຮັດຫຍັງ? ເອົາໄປກະຖິ້ມລາບ. ເລືອກຜືນໃໝ່ ຊ່ອຍເອື້ອຍເລືອກຜືນໃໝ່. ບໍ່ໄດ້ແລ້ວ ດຽວເອື້ອຍ ດຽວເຮົາໂທຫາເອື້ອຍເຮົາກ່ອນ. ນ້ອງຂໍເບິ່ງແຫວນໂຕອັນມີຕານີ້ເດ້. ໂອເຄ 2 ສະຫຼຶງ. ໂດຍ ໂຕນີ້ແຫຼະງາມ ລອງ ໂອ້ຍ ງາມແທ້ງາມວ່າ. ບໍ່ພໍດີວ່າ ໂຕນີ້ບໍ່ພໍດີ ເບິ່ງ ລອງເບິ່ງ ເຮົາໂທລະສັບ ດຽວເດີ. ຮັລໂຫຼ. ຮັລໂຫຼ ແມ່ມົນ. ເປັນຫຍັງວອນ? ມາຫາເຮົາແດ່ ຢູ່ຮ້ານເສື້ອຜ້ານີ້ນະ. ດຽວໆ ໄດ້ໆ ດຽວຈັກໜ້ອຍເອື້ອຍຍ່າງໄປເດີ. ໂດຍເອື້ອຍ ຈັກໜ້ອຍອັນນ້ອງມາເບິ່ງໃໝ່ເດີ. ໂອເຄ. ໂດຍ ໂດຍ. ນຸ່ງບໍ່ໄດ້ ນຸ່ງບໍ່ໄດ້ ຍັງບັງຄັບ. ນີ້ເດ້ ເອື້ອຍມົນ ຮ້ານນີ້ເດ້ ເຮົານະນຸ່ງເຄື່ອງບໍ່ໄດ້ນະ ຍັງມາບັງຄັບເຮົາເອົາຢູ່. ເປັນຈັ່ງໃດເອື້ອຍ ເອື້ອຍຄືເວົ້າແນວນັ້ນ? ແນວເຄື່ອງມັນນຸ່ງບໍ່ໄດ້ນະ ຊິໃຫ້ຊື້ໄດ້ຈັ່ງໃດ? ກໍແມ່ນຫັ້ນແຫຼະ. ອີກຢ່າງນະ ເຈົ້າກໍຂາຍລາຄາບັກແພງອີກ ໄລ່ກໍໄລ່ເປັນເງິນບາດອີກ. ເອົ້າ ກໍນ້ອງສາວເຈົ້າຫັ້ນເດ ຊິເຮັດຈັ່ງໃດ? ກໍເຂົ້າມາ ມາຖາມເນາະວ່າ ແມ່ຄ້າ ເສື້ອໂຕນີ້ເທົ່າໃດ? ໂອ້ຍ 490 ບາດເດີເນາະ. ກໍຄິດວ່າມັກແລ້ວຈັ່ງລອງ ມັນສອງເທື່ອສາມເທື່ອນະ ເຮັດຈັ່ງໃດຊັ້ນນະ? ຂ້ອຍຫັ້ນນະ ຂ້ອຍກໍລອງນຳເທື່ອ ຂ້ອຍວ່າຂ້ອຍໃສ່ບໍ່ໄດ້ ເຈົ້າກໍຍັດໃສ່ເບິ່ງແມ່ເອື້ອຍມົນ ກະດຸມນະ ຈົນຕີຈົນເພອອກ ກໍຍັງໃຫ້ເຮົານຸ່ງຢູ່. ກໍຊິບໍ່ ເຮົາແກະອອກຫຍັງ? ລູກຄ້າໃສ່ໄດ້ ໃສ່ໄດ້ ແນ່ນອນ ມັນກໍຕ້ອງໄດ້ຊຸບໄດ້ລອງ. ກໍແມ່ນ ກໍແມ່ນ ກໍນ້ອງລອງແລ້ວ ນ້ອງ ໄດ້ໂອກາດລະ. ໂທລະສັບຢູ່ໃສເນາະ? ເປັນວິທີກຳຈັດຄູ່ແຂ່ງ. ດຽວໂທຫາຕຳຫຼວດກ່ອນ. ຕີກັນດົນໆ ນີ້ຊິ. ຮັລໂຫຼ ສະບາຍດີ. ຮັລໂຫຼ ນີ້ແມ່ນເບີເຈົ້າໜ້າທີ່ຕຳຫຼວດບໍ່? ເຈົ້າ ແມ່ນແຫຼະ. ມີຫຍັງໃຫ້ຊ່ອຍບໍ່ນໍ? ຄືວ່າຕອນນີ້ນະ ມີເຫດອາລະວາດຕີກັນຢູ່ໃນຮ້ານຂາຍເສື້ອຜ້າໃນຕະຫຼາດນ້ອຍນີ້ນະ. ຢາກໃຫ້ທາງເຈົ້າໜ້າທີ່ເຂົ້າມາເບິ່ງແດ່ ຢ້ານວ່າເຫດການມັນຊິໜັກໄປໜ້າຫັ້ນນະ. ໂອ້ ເຈົ້າ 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 ດຽວເຈົ້າໜ້າທີ່ພວກເຮົາຊິອອກໄປເບິ່ງເດີ. ເຈົ້າ ເຈົ້າ ເຂົ້າມາໄວໆ ເດີ. ມັນບໍ່ແມ່ນເລື່ອງຂອງເຮົາ ສິນເອີຍ. ເພິ່ນຜິດເພິ່ນຖຽງກັນທຳມະດາຊື່ໆ ຕິເບາະ. ຈັກໜ້ອຍເລື່ອງນ້ອຍຊິກາຍເປັນເລື່ອງໃຫຍ່ຫັ້ນນະ. ໂອ້ຍ ເຈົ້າກໍຊິສູ່ເວົ້າຫຼາຍ. ຂ້ອຍບອກໃຫ້ໄປປ່ຽນເງິນໃຫ້ຂ້ອຍແຕ່ດົນແຫຼະ ຍັງບໍ່ໄປປານນີ້ຢູ່. ກຳລັງຊິໄປຢູ່ນີ້ເດ ຈັ່ງແມ່ນລຳໄລ. ກໍຂ້ຽວໄປທຳແມ ສຳໂພດ. ແລ້ວໄປອັນນັ້ນນະ ຊິໄປແລກເງິນຫັ້ນນະ ໄປແລກຢູ່ຮ້ານນອກຫັ້ນເດີ. ມັນຈັ່ງຊິໄດ້ອັດຕາແລກປ່ຽນສູງແດ່. ແລກປ່ຽນຢູ່ໃນທະນາຄານດີທີ່ສຸດແລ້ວ. ເງິນເຟີ້ທຸກມື້ນີ້ນະ ກໍຍ້ອນໃຊ້ເງິນຕາຕ່າງປະເທດຊະຊາຍ ແລະ ແລກປ່ຽນນອກທະນາຄານນີ້ລະບໍ. ອີກຢ່າງ ຂ້ອຍກໍຊິໄປຈ່າຍຄ່າງວດລົດທັງນັ້ນເລີຍ. ໂອ້ຍ ຈະແມ່ນໂພດເນາະ ຈະແມ່ນມັກຂັດໃຈເມຍຂະໜາດ. ຊິໄປແລກຢູ່ໃສກໍແລກໂລດ ຕາມໃຈເຈົ້າໂລດ. ຈະແມ່ນວ່າເພິ່ນຫັ້ນລະບຽບການແທ້ໆ ອັນໃດກໍຮູ້ດີໄປເບິດ ຕັ້ງໂພດຕັ້ງເຫຼືອເນາະ. ຕຳຫຼວດມາຫຍັງວະ? ສົງໄສມີເລື່ອງແລ້ວ. ໄປໆ ບໍ່ເອົາ ບໍ່ເອົາ. ອ້າວ ສອງໄອ້ນ້ອງ ພວກເຈົ້າຄືເຮັດຈັ່ງຊີ້ກັບເອື້ອຍ ກໍມາເບິ່ງເຄື່ອງໃຫ້ເອື້ອຍແດ່ ແຮງໝານໃຫ້ເອື້ອຍແດ່. ມາ ກັບມາ ກັບມາ ພວກເຈົ້າສອງໄອ້ນ້ອງຊິໄປໃສ? ເອົາ ຊິບໍ່ໄດ້ຈັ່ງໃດ? ເອື້ອຍມາໝານໃຫ້ເອື້ອຍແດ່ ພວກເຈົ້າເຮັດຈັ່ງຊີ້ບໍ່ໄດ້ເດ້. ຢຸດ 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 ແມ່ນພວກເຈົ້າມີເລື່ອງອີ່ຫຍັງກັນນີ້? ເອົາ ສະບາຍດີອ້າຍ ມາໄດ້ໃດນີ້ນະ? ຄືວ່າມີຜູ້ຫວັງດີໂທມາແຈ້ງເຫດ ແມ່ນພວກເຈົ້າມີບັນຫາອີ່ຫຍັງ ຄືວ່າຜິດຖຽງກັນຮຸນແຮງແທ້? ໂອ້ຍ ຢາກເຫັນໜ້າຜູ້ຫວັງດີເດ້ເນາະ ຢ່າໃຫ້ຮູ້ເດີ. ໂອ້ ລາຄາສິນຄ້ານີ້ເຈົ້າກໍຄິດເປັນລາຄາເງິນຕາຕ່າງປະເທດເນາະ ເປັນແບບນີ້ບໍ່ໄດ້ເດ້ນີ້ ບໍ່ໄດ້ເດີ. ສະນັ້ນກໍຂໍເຊີນທັງສອງຝ່າຍໄປລົມກັນຢູ່ທີ່ຫ້ອງການຈັດສັນຕະຫຼາດຂອງພວກເຮົານີ້ກ່ອນ. ກະໄດ້ ຖ້າສອງອ້າຍນ້ອງນີ້ໄປນະ ຂ້ອຍກໍໄປ ບໍ່ມີບັນຫາ. ໄປກໍໄປ ໄປ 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 ມີແຕ່ວ່າໄປລົມກັນຢູ່ຫ້ອງການພຸ້ນກ່ອນຊະ ໄປ ແນວໃດມັນຊິຕົກແຕກກັນໄດ້. ເລື່ອງລາວເປັນມາຄືແນວໃດ? ລອງເວົ້າມາເບິ່ງດູ. ໂອ້ຍ ເລື່ອງມັນກະມີຢູ່ວ່າ ຂ້ອຍນະໄປເບິ່ງເຄື່ອງຢູ່ຮ້ານລາວເນາະ ລາວກະບອກວ່າເລືອກເບິ່ງ ເລືອກລອງໄດ້ຕາມສະບາຍ ຂ້ອຍກະລອງເບິ່ງເນາະ ແຕ່ວ່າເສື້ອຜືນທີ່ວ່າຂ້ອຍມັກຫັ້ນ ຂ້ອຍໃສ່ບໍ່ໄດ້ເນາະ ຂ້ອຍກະເລີຍຂອບລາວ ຂ້ອຍເລີຍວ່າ ມື້ໜ້າລາວຈຶ່ງຊິມາເບິ່ງນຳໃໝ່ ລາວກະບໍ່ພໍໃຈ ລາວກະເວົ້າແນວນັ້ນແນວນີ້ ວ່າລາວຊິບໍ່ໝານ ຂ້ອຍກະຊິເອົາເງິນໝານໃຫ້ ລາວກະບໍ່ເອົາ ລາວກະໂວຍວາຍໂມໂຫຄືຈັ່ງທີ່ເຫັນຫັ້ນລະ. ແມ່ນໆ ອີກຢ່າງນະ ລາວກະຕິດລາຄາຂາຍເຄື່ອງເປັນເງິນບາດອີກ ເງິນກີບກະບໍ່ຢາກເອົາອີກເດ້ຫັ້ນ. ແມ່ນ. ເອົ້າ ກະແນວຂ້ອຍຊື້ເຄື່ອງມາເປັນເງິນບາດນະ ຂ້ອຍກະຂາຍເປັນເງິນບາດແມ່ນບໍ່? ອີກຢ່າງນະ ຕົວເລກມັນກະນ້ອຍ ຊື້ກະງ່າຍ ຂາຍກະສະດວກ. ສອງພີ່ນ້ອງຢ່າມາໂພດ. ໃຈເຢັນ ເຈົ້າບໍ່ຕ້ອງຖຽງກັນເນາະ ມີຫຍັງກະຄ່ອຍເວົ້າຄ່ອຍລົມກັນ. ການຊື້ການຂາຍມັນກະຕ້ອງຂຶ້ນກັບຄວາມເຂົ້າໃຈທັງສອງຝ່າຍ ລະຫວ່າງຜູ້ຊື້ ແລະ ຜູ້ຂາຍ. ຜູ້ຊື້ກໍມີສິດຕໍ່ລອງ ແລະ ມີສິດທີ່ຈະຊື້ ຫຼື ບໍ່ຊື້ສິນຄ້າຕາມຄວາມເໝາະສົມເນາະ. ເຈົ້າກໍຄືກັນ ຄວນມີເຫດຜົນ ບໍ່ແມ່ນຊິຄວນມາໃຊ້ອາລົມແນວນີ້. ແລະ ອີກຢ່າງ ເຈົ້າຮູ້ບໍ່ ການຕິດລາຄາສິນຄ້າເປັນເງິນຕາຕ່າງປະເທດ ມັນເປັນການກະທຳຜິດຕໍ່ລະບຽບຫຼັກການຂອງກົດໝາຍ. ຢູ່ເມືອງລາວຕ້ອງໃຊ້ແຕ່ເງິນກີບລາວ. ຖ້າຈະນຳໃຊ້ເປັນເງິນຕາຕ່າງປະເທດ ຄວນນຳໄປແລກປ່ຽນນຳທາງທະນາຄານ ຫຼືວ່າຮ້ານແລກປ່ຽນເງິນຕາທີ່ເພິ່ນໄດ້ຮັບອະນຸຍາດຖືກຕ້ອງຕາມລະບຽບຫຼັກການຂອງກົດໝາຍຫັ້ນເນາະ. ໂອ້ ຕິດລາຄາສິນຄ້າເປັນເງິນຕາຕ່າງປະເທດ ມັນກໍຜິດກົດໝາຍຊັ້ນຫວາ? ແມ່ນແລ້ວ. ສ່ວນລາຍລະອຽດນັ້ນແມ່ນຈະມອບໃຫ້ທາງເຈົ້າໜ້າທີ່ການຄ້າເມືອງເປັນຜູ້ອະທິບາຍໃຫ້ຟັງຕື່ມ. ແມ່ນແລ້ວ, ການຕິດລາຄາສິນຄ້າເປັນເງິນຕາຕ່າງປະເທດ ແມ່ນການກະທຳຜິດຕໍ່ລະບຽບການຄຸ້ມຄອງເສດຖະກິດ ທີ່ກຳນົດໄວ້ໃນປະມວນກົດໝາຍອາຍາແຫ່ງ ສປປ ລາວ ມາດຕາ 285 ໄດ້ລະບຸໄວ້ວ່າ ບຸກຄົນໃດຫາກໄດ້ລະເມີດລະບຽບການກ່ຽວກັບການຄຸ້ມຄອງເງິນຕາຕ່າງປະເທດເປັນອາຈີນ ດ້ວຍການກະທຳຜິດໃດໜຶ່ງ ເປັນຕົ້ນ ໜຶ່ງ ການຕິດປະກາດ ຫຼື ໂຄສະນາລາຄາ ແລະ ຄ່າອື່ນໆເປັນເງິນຕາຕ່າງປະເທດ, ສອງ ການຮັບຊຳລະຄ່າສິນຄ້າ, ຄ່າບໍລິການ, ຊຳລະໜີ້, ເບີກຈ່າຍເງິນເດືອນ, ປະຕິບັດພັນທະຕໍ່ລັດເປັນເງິນຕາຕ່າງປະເທດ, ສາມ ການດຳເນີນທຸລະກິດເງິນຕາຕ່າງປະເທດ ຫຼື ແລກປ່ຽນເງິນຕາໂດຍບໍ່ໄດ້ຮັບອະນຸຍາດ, ສີ່ ການກຳນົດ, ການຕິດປະກາດ ຫຼື ປະຕິບັດອັດຕາແລກປ່ຽນຂອງທະນາຄານທຸລະກິດ, ຮ້ານແລກປ່ຽນເງິນຕາ ຫຼື ສະຖານທີ່ບໍລິການທີ່ກ່ຽວຂ້ອງທີ່ບໍ່ຖືກຕ້ອງ, ຫ້າ ການເປີດບັນຊີເງິນ, ເງິນຝາກຢູ່ຕ່າງປະເທດ ໂດຍບໍ່ໄດ້ຮັບອະນຸຍາດຈາກທະນາຄານແຫ່ງ ສປປ ລາວ, ຫົກ ການບໍ່ລາຍງານລາຍຮັບ ລາຍຈ່າຍທີ່ເປັນເງິນຕາຕ່າງປະເທດໃຫ້ທະນາຄານແຫ່ງ ສປປ ລາວ, ເຈັດ ການໃຫ້ກູ້ ຫຼື ຮັບເງິນກູ້ ແລະ ສິນເຊື່ອການຄ້າກັບຕ່າງປະເທດໂດຍບໍ່ໄດ້ຮັບອະນຸຍາດ, ແປດ ການນຳໃຊ້ເງິນສົດເປັນເງິນຕາຕ່າງປະເທດ ເປັນເງິນກີບເຂົ້າອອກ ສປປ ລາວ ທີ່ມີມູນຄ່າເກີນລະບຽບການກຳນົດໄວ້ ໂດຍບໍ່ໄດ້ແຈ້ງໃຫ້ເຈົ້າໜ້າທີ່ພາສີປະຈຳດ່ານ ຫຼື ບໍ່ໄດ້ຮັບອະນຸຍາດຈາກທະນາຄານແຫ່ງ ສປປ ລາວ ຈະຖືກລົງໂທດຕັດອິດສະຫຼະພາບແຕ່ 6 ເດືອນ ຫາ 2 ປີ ແລະ ຈະຖືກປັບໃໝແຕ່ 3 ລ້ານກີບ ຫາ 10 ລ້ານກີບ. ເພື່ອເປັນການຫຼຸດຜ່ອນການນຳໃຊ້ເງິນຕາຕ່າງປະເທດແບບຊະຊາຍ, ພວກເຮົາຕ້ອງເປັນເຈົ້າການຊ່ວຍກັນ, ໂດຍເລີ່ມຕົ້ນຈາກຕົວເຮົາເອງ ໃນການນຳໃຊ້ເງິນໃຫ້ຖືກຕ້ອງ. ແມ່ນແລ້ວເນາະ ແລ້ວກໍຕ້ອງຂອບໃຈນາງສິນຜູ້ໂທແຈ້ງເຫດ. ສ່ວນເຈົ້າຂອງຮ້ານກໍຄືກັນເດີ້ ບໍ່ຄວນຕິດລາຄາສິນຄ້າເປັນເງິນຕາຕ່າງປະເທດ, ມັນຜິດກົດໝາຍ ແລະ ລະບຽບການຂອງລັດທີ່ກ່ຽວຂ້ອງ. ສະນັ້ນ ຢາກໃຫ້ທຸກຄົນທີ່ຄ້າຂາຍ ຈົ່ງພ້ອມກັນປະຕິບັດຕາມກົດໝາຍຂອງລັດທີ່ກ່ຽວຂ້ອງ ເພື່ອປະກອບສ່ວນເຂົ້າໃນການສ້າງເສດຖະກິດສັງຄົມຂອງຊາດໃຫ້ໝັ້ນຄົງ. ກູວ່າແລ້ວນະ ຈັ່ງແມ່ນມັນຫຍຸ້ງແບບບໍ່ເຂົ້າເລື່ອງແທ້ໆເນາະ. ເອົ້າ ກໍຄົນມັນຫວັງດີເນາະ. ຫວັງດີປະສົງຮ້າຍນີ້ນະເຈົ້ານະ. ວຸ່ນວາຍ ເສຍເວລາຫາເງິນ. ເຮັດແນວໃດຊັ້ນນະ? ເຫັນບໍ່? ຢູ່ຕໍ່ໜ້າເຈົ້າໜ້າທີ່ເດນີ້ ຂໍໃຫ້ຢູ່ໃນຄວາມສະຫງົບ. ມີແຕ່ວ່າທາງເຈົ້າໜ້າທີ່ພວກເຮົາຊິໄດ້ເຮັດບົດບັນທຶກສຶກສາອົບຮົມປະຈຳວັນໄວ້ ແລະ ເສຍຄ່າທຳນຽມຕາມລະບຽບການເນາະ. ຕໍ່ໄປນີ້ກໍບໍ່ຢາກໃຫ້ມີເຫດການແບບນີ້ເກີດຂຶ້ນອີກ. ມີຫຍັງຢາກໃຫ້ລົມກັນໂດຍເຫດໂດຍຜົນເດີ້. ທ່ານຜູ້ຊົມ, ທັງໝົດນັ້ນກໍແມ່ນຂ່າວການເຄື່ອນໄຫວຂອງຂະແໜງການຍຸຕິທຳແຕ່ສູນກາງລົງຮອດທ້ອງຖິ່ນປະຈຳອາທິດນີ້ ແລະ ລະຄອນສັ້ນເລື່ອງຕົວເລກຊວນຊື້. ຫວັງວ່າລະຄອນເລື່ອງດັ່ງກ່າວນັ້ນຈະເປັນບົດຮຽນ ແລະ ຄະຕິເຕືອນໃຈໃຫ້ທ່ານຜູ້ຊົມໄດ້ຫຼາຍພໍສົມຄວນ. ແລະ ມາຮອດຕອນນີ້ ເວລາຂອງທາງລາຍການຂອງພວກເຮົາກໍໃກ້ຈະສິ້ນສຸດລົງແລ້ວ. ກໍຕ້ອງຂໍຂອບໃຈກັບທ່ານຜູ້ຊົມທີ່ໃຫ້ກຽດຕິດຕາມຮັບຊົມລາຍການຂອງພວກເຮົາມາແຕ່ຕົ້ນຈົນຈົບ. ທ່ານສາມາດຕິດຕາມຮັບຊົມລາຍການເພື່ອສັງຄົມຍຸຕິທຳໄດ້ໃນວັນ ແລະ ເວລາດຽວກັນນີ້. ມາຮອດນີ້ ຜູ້ດຳເນີນລາຍການ ປາວີ ຄຳເພັດທະລາກຸນ ພ້ອມດ້ວຍທີມງານ ຂໍລາທ່ານຜູ້ຊົມໄປກ່ອນ. ພົບກັນໃໝ່. ສະບາຍດີ.